ເບິດໄປຢູ່ 1,544,000 ພີ່ນ້ອງເອີຍ ໂຕນີ້ ບິນແລກ ບິນທີສອງນີ້ເບິດໄປຢູ່ 1,750,000 ເນາະ. ບິນທີສາມ 1,571,000 ບິນທີສາມເນາະ. ບິນທີສີ່ 1,320,000 ຄ່າຫືດຄ່າຢາເບິດໄປຢູ່ 6 ລ້ານປາຍ ເກືອບ ກະໄລ່ລວມຄ່າລົດກະ 7 ລ້ານປາຍເນາະ. ທັງໝົດກະຕ້ອງຂອບບຸນຂອບຄຸນເດ້ ຂອບອົກຂອບໃຈທາງ ໂດຍ ພໍ່ ແມ່ຄູມາລາ ແລະ ພໍ່ບຸນມາ ແສງວິໄຊເນາະ. ທາງພໍ່ກັບແມ່ລາວກະໄດ້ເຫັນໃນຄລິບ 300 ລອນເນາະ ກະໄດ້ຢູ່ 6 ລ້ານໜ້ອຍໆ ກະພໍດີຄ່າຫືດ ໂດຍ ຄ່າຢາພໍດີເນາະ. ກະ ໂອ້ ດີໃຈ ທາງບໍ່ຕູນກະໄດ້ລອດຕາຍນຳພໍ່ກັບແມ່ລາວກໍວ່າໄດ້ເດ້ ເພາະ ພີ່ນ້ອງ ຮອດເຮືອນຮອດຊານແລ້ວ ບາດນີ້ຕັດພາບອີກ ບາດນີ້ພ້ອມກັບເຂົ້າ ພີ່ນ້ອງເອີຍ. ບໍ່ຕູນໄປຊື້ກັບເຂົ້າມາກິນ ແລ້ວກໍມາໄວ້ໃຫ້ຫຼານນ້ອຍນຳແດ່ ສັ່ງໃຫ້ພໍ່ໄປຊື້ເຂົ້າຜັດ. ສະບາຍດີ ເຂົ້າຜັດ ແລ້ວກະນີ້ແຫຼະ ນຶກ ເກືອບແທງຂາດ. ເອົາ ໄປ ໄປຂຶ້ນເທິງ ໄປຂຶ້ນນັ່ງກິນ ໄປເອົາຖ້ວຍເອົາຈານມາໃສ່. ນັ້ນແຫຼະ ພໍ່ສັ່ງມາໃຫ້ຢູ່ ເຂົ້າຜັດກຸ້ງເຈົ້ານະ. ໂອ້ຍ ລົມແລ້ວເຢັນຈ້ວຍໆນະ. ໂດຍ ອັນໃດ ປູກຫຍັງອັນນີ້ນະ? ຮະ? ປູກກະບອງເພັດ. ແມ່ນ. ໂອ້ຍ ບໍ່ຢ້ານໜາມມັນບໍ່? ແມ່ປ້າເອົາອອກໃຫ້ແລ້ວ. ແມ່ປ້າເອົາອອກໃຫ້ແລ້ວ. ແມ່ມັນຈະກິນໄດ້ບໍ່? ຮະ? ອະລ່ອຍ ອະລ່ອຍ. ສີຂຽວກໍກິນໄດ້. ສີຂຽວ ກິນໄດ້ເບິດ. ບໍ່? ແມ່ນ. ເວົ້າອີ່ຫຼີນະ? ແມ່ນ. ສີໃດກໍກິນໄດ້ເບິດ ກະບອງເພັດ. ສີໃດກໍກິນໄດ້ບໍ່ ກະບອງເພັດນີ້? ກິນຫຍັງ? ກິນໝາກມັນ ຫຼືກິນດອກມັນ ກິນລຳມັນ? ກິນໝາກມັນ. ມີໝາກມັນບໍ່? ແມ່ນ. ໃສ່ເບິ່ງຫັ້ນ ເບິ່ງພີ່ນ້ອງ. ນີ້ສີ ໝາກມັນບໍ່ນັ້ນນະ? ແມ່ນນັ້ນແຫຼະ. ມັກປູກແຕ່ໃດ ເຄື່ອງປູກຂອງຝັງ ເປັນຜັກບວກຜັກບົວ ຫຼືວ່າໝາກນູ້ນໝາກນີ້ນີ້ ມັກປູກເພິ່ນນີ້ກໍໄດ້. ຢູ່ນັ້ນນະ ຫ້ອງເຮົາເກີດໄດ້ໝາກແຕງມັນຫາມັນໃຫຍ່ຢູ່. ປູກໝາກແຕງພ້ອມ. ນີ້ ຊ່ຳໃດ? ຊ່ຳນິ້ວກາງ. ຊ່ຳນິ້ວກາງ. ໃສນິ້ວກາງ? ນິ້ວໃດນິ້ວກາງ? ນິ້ວກາງບໍ່? ແມ່ນ. ນີ້ໂຕນີ້ນະ ມັນຫາຊ່ຳນິ້ວກ້ອຍ. ຊ່ຳນິ້ວກ້ອຍ. ໂອ້ຍເນາະ ຢູ່ນຳປ້າມື້ຄືນນີ້ໄຫ້ບໍ່? ຢູ່ນຳປ້າມື້ຄືນນີ້ບໍ່ໄດ້ໄຫ້. ເກັ່ງແລ້ວ ເປັນບ່າວເລີຍ. ໃຫຍ່ ໃຫຍ່ແລ້ວ. ສຳບາຍດີປ້າລຸງກ່ອນ. ໃຫຍ່ກໍໃສ່ຊຸດຍິງແຂ້ວ. ໃຫຍ່ກໍໃສ່ຊຸດຍິງແຂ້ວ. ແມ່ນ. ສະບາຍດີປ້າລຸງກ່ອນລະ. ນົບມືງາມໆ. ສະບາຍດີປ້າລຸງ ດີຄັບຜົມ. ຄິດຮອດແມ່ແຫ້ງບໍ່? ຄິດຮອດແມ່ແຫ້ງ. ກໍໄດ້ນອນນຳປ້າ. ວານນີ້ເພິ່ນໄປຄາວດຽວໜຶ່ງດອກພີ່ນ້ອງ ແລ້ວກໍມາ ພໍດີບໍ່ໃຫ້ເພິ່ນນອນ ແລ້ວມັນນັ້ນໂພດ ຄືຮູ້ຫັ້ນແຫຼະເນາະ ຢູ່ໂຮງໝໍ. ວ້າຍ ແມ່ນຫຍັງອັນນັ້ນ? ເພາະ ສົບຫຍັງເບິ່ງຫັ້ນ ມັນຄືອັນແຕກຄັກແທ້ອັນນີ້ນະ. ເພາະ ນ້ຳແດງບໍ່? ນຶກວ່ານັ້ນນະ. ເພາະ ມັນຊິແມ່ນບໍ່ ສີບົວ. ໃສສີບົວ? ສີເຫຼືອງອັນນັ້ນນະ. ນີ້ ສີບົວມັນປົນກັບສີແດງ. ສີແດງໄດ້ກັບມັນ. ສີແດງບໍ່? ແມ່ນ. ຢູ່ນຳແດງກັບສີຂາວນີ້. ໂດຍ. ນີ້ ໄປກິນເຂົ້າບາດນີ້ ກິນເຂົ້າຜັດໄປ. ບໍ່ໄດ້ເຮັດກັບເຂົ້າພີ່ນ້ອງ ກໍໄດ້ຊື້ເອົາເນາະ. ຫາກໍມາຮອດວັງສວຍນີ້. ອັນນີ້ກໍສີນ້ຳຕານ. ໂອເຄ ໄປລູກຫຼານໄປ. ມາຮອດເຮືອນແລ້ວເດີພີ່ນ້ອງ FC ເບິດທຸກທ່ານເນາະ. ຮະ? ແມ່ນ ຖືກຕ້ອງ. ຖອດອອກໄໝເກີບນະ ໄດ້ເກີບໃໝ່ຊື້. ໂຕໃດເຮົາກໍປູຊ່ອຍແມ່. ຮະ? ໂຕໃດເຮົາກໍເຮັດວຽກຊ່ອຍພໍ່ແມ່. ເອີ ດີຫຼາຍ. ນັກຮຽນມັນກໍຕ້ອງຂະຫຍັນແຫຼະເນາະ ໃຫຍ່ເປັນບ່າວແລ້ວກໍຕ້ອງເຮັດວຽກຊ່ອຍແມ່ຊ່ອຍພໍ່ແຫຼະ. ໄປ ກິນເຂົ້າ ກິນເຂົ້າ. ເຂົ້າມາໃນໄຄແດ່ເນາະ. ເອົາ ເປີດມາ. ໂຕ ຫຍ່ຽວແຕກ. ໂອ້ຍເນາະ. ສຸກີ້ ເຂົ້າຜັດໃຫ້ຫຼານນ້ອຍພີ່ນ້ອງເອີຍ. ບໍ່ທົນກໍຊື້ເອົາ ຈັກຊິຊື້ຫຍັງ. ເອົາໂຕນີ້ແຫຼະ ກິນໄປກ່ອນວ່າ. ເຂົ້າຜັດຢູ່ນາແມ່ປ້າ. ໂດຍ. ນີ້ຜັດເຜົາບໍ່? ແມ່ນ ຜັດກະເຜົາຊີ້ນ. ມາໄວ້ລູກ ມາໄວ້. ມາ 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 ມາກິນເຂົ້ານຳກັນ. ມາເລັວ. ໃຊ້ຂອງບັກຫຼ້າເດ້ຊະ. ຮະ? ໃຊ້ຂອງເຈົ້າເດ້. ໃຊ້ຂອງເຈົ້ານະ. ໃຫຍ່ ໃສ່ນີ້ບໍ່? ໃຫຍ່ອີ່ຫຼີນີ້. ໃສ່ໂຕໃດ ແບ່ງແຄ່ນີ້ບໍ່? ຫຼືວ່າໃສ່ຈານກໍໄດ້ ເອົາ. ມາ ຫຍັບໄປ. ໂອ້ ຂອງໃຫຍ່ອີ່ຫຼີ. ກິນເຂົ້າແລ້ວ ເພິ່ນວ່າເບິ່ງ ເນາະ. ດຽວປ້າລຸງກໍລິກໄລ່ລູກເອີຍ. ເບິ່ງຫຼາຍແລ້ວເດ້ ຕາໂປ. ບໍ່ໄດ້ໄປຮຽນມື້ນີ້ພີ່ນ້ອງ. ໂອ້ຍ ມ່ອນເດ້ ມ່ອນເດ້ລູກ. ດຽວປ້າລຸງບໍ່ໄດ້ຍິນເດ້. ແມ່ ໂດຍ ມັນຄືຖ້າເອົາໄຟຂຶ້ນອັນນີ້ກໍຂຶ້ນໄປນຳຄືກັນ. ນັ້ນແຫຼະ ແມ່ບອກຢ່າເອົາໄຟຂຶ້ນ. ເຮີ້ຍ ມັນເປັນນຳໄອໂຟນວ່າໄຟ. ໄອໂຟນ ນັ່ງຈັກດີກໍນັ່ງຄືພໍ່ນະລູກ. ເປັນນຳໄອໂຟນບໍ່? ໄອໂຟນຢ່າບອກ. ໄອໂຟນ. ຢ່າເຮັດເບິ່ງ ໄອໂຟນບໍ່? ໄປກິນເລີຍ ໄອໂຟນນະ. ເອົາ ເບິດນີ້ກໍໃຫຍ່ເປັນບ່າວແລ້ວ ເບິດນີ້ກໍໄດ້. ລໍກ່ອນລູກ. ໃຈເຢັນ ເປີດນ້ຳ ເປີດນ້ຳຊຸບໃຫ້ເພິ່ນແດ່. ຕັກກິນລູກ. ພໍ່ປ້ອນບໍ່ ຄືກິນເອງ? ກິນເອງບໍ່? ໂອເຄ ມາ ພໍ່ຊິປ້ອນໃຫ້. ເອີ້ນປ້າລຸງແດ່ລູກ. ເອີ້ນປ້າລຸງກິນເຂົ້າ. ບໍ່ ເຮັດຈັ່ງນີ້. ເອີ້ນປ້າລຸງກິນເຂົ້າ. ປ້າລຸງເອີຍ ຢູ່ວ່າ ເອີ້ນໄດ້ໄໝ? ດຽວເບິ່ງປ້າລຸງກໍເອີ້ນປ້າລຸງ. ເອີ້ນປ້າລຸງກ່ອນ. ໄປ ກ້າເອີ້ນຢູ່ບໍ່? ເອີ້ນປ້າລຸງກິນເຂົ້າ. ຜ່ອນສຽງມາເດີ ໜຶ່ງເດີ. ປ້າລຸງເອີຍ ມາເດີ ກິນເຂົ້ານຳຫຼານຕີ 1 ເດີ. ປ້າລຸງເອີຍ ມາກິນເຂົ້ານຳຫຼານຕີ 1 ກັບແມ່ກັບພໍ່ຕູນເດີ. ກິນໄດ້ຫຍັງກິນ ບອກປ້າລຸງ. ມີຫຍັງແດ່? ມີເຂົ້າຜັດກໍມີ ທະເລກໍມີ ຊຸແລ ແລ້ວກໍມີເຂົ້າຜັດທະເລ. ເຂົ້າຜັດທະເລ ໂອເຄ. ມີຕົ້ມສຸກີ້ ແລ້ວກະຜັດກະເພົາຈ້ະ ເຂົ້າຜັດທະເລ ຊີ້ວ່າ. ມາ ພໍ່ປ້ອນກ່ອນ. ແຊບຫຼາຍຊິ. ແຊບບໍ່? ຂອງພໍ່ນີ້ມັນເຜັດ ແມ່ກໍກິນບໍ່ໄດ້ ມັນເຜັດ. ຕ້ອງກິນຈືດໆເອົາ. ຊຸບນ້ຳແຊບມັນໄປກ່ອນ. ເກັບໄວ້ຢູ່. ກິນເຂົ້າທ່ຽງ. ມາ ພີ່ນ້ອງເອີຍເນາະ. ຕອນທ່ຽງມັນມີຫຍັງເນາະ ກິນກ່ອນອາຫານ ລືມ. ມັນມີຢູ່ ຕົວກ່ອນອາຫານ. ຖືກເຂົ້າ ມີຢູ່ ຄືເຫັນມີຢູ່. ມີແຕ່ຕອນເຊົ້າ. ເບິ່ງເອົາ ເບິ່ງເອົາ ມັນເບິດແລ້ວໄປຍື່ນເອົາອີກ ຢານີ້ກໍໄດ້. ແມ່ນ ມີແຕ່ຕອນເຊົ້າກັບຕອນແລງ. ໄປກິນນັ້ນເອົາຊັ້ນ. ເອົາ ສະບາຍດີເດີພີ່ນ້ອງ ສະບາຍດີອີກຮອບໜຶ່ງ. ຢາຫອມ. ຢາກກິນ. ເອົາໄວ້ ເອົາໄວ້ ເຊື່ອງໄວ້ ອ່ະ ຕົ້ມໃຫ້ແມ່ກິນ. ເຊື່ອງໄວ້ກ່ອນ. ເອົາໄວ້ພີ້ລູກ ເອົາໄວ້ພີ້ ຢາ. ໄວ້ ມາໄວ້ນີ້ ໄວ້ນີ້ກ່ອນນີ້. ບໍ່ ດຽວໝູຄົບເດ້ ໝູຄົບ ໝູຫອມເດ້. ມາ ມາໃຫ້ພໍ່ ດຽວພໍ່ຊິເອົາໄປໄວ້. ບໍ່ແກງຖິ້ມ ດຽວພໍ່ຊິເອົາໄປໃຫ້ແຂກ. ມາໄປໃຫ້ເພິ່ນເດີ. ໄປເຊື່ອງໄວ້ ໄປເຊື່ອງໄວ້ເດີ. ເຫັນແມ່ພົ່ນອັນນີ້ແຫຼະ ແມ່ເປັນລົມຫັ້ນເດ້. ເຫັນແມ່ພົ່ນອັນນີ້ແຫຼະ ກໍເລີຍເຫັນຕົວນີ້ ຢ່າເອົາໄປດຶກຖິ້ມອີກເດ້. ດຶກຖິ້ມອີ່ຫຼີເດ້ ບໍ່ຮູ້ວ່າດຶກຖິ້ມກໍດຶກຖິ້ມອີ່ຫຼີໄດ້ນະ. ໝວຍແມ່ໃຊ້ ມັນເປັນຢາພິດ ຢາເບື່ອໜູເພິ່ນວ່າ. ໄປເບິ່ງດູ ນີ້ເບິ່ງກ່ອນເດີ. ໂອ້ຍເນາະ ຫຼານນ້ອຍກໍໄດ້. ເຊື່ອງຮຽບຮ້ອຍແລ້ວ. ບັກຫຼ້າເອົາໄປຖິ້ມຮຽບຮ້ອຍແລ້ວບໍ່? ແມ່ນ. ໂອ້ຍ ຄັກແນ່ເດ້ພີ່ນ້ອງເອີຍ. ແນວເພິ່ນເຫັນກັບຕາເດ້. ເຫັນແມ່ພົ່ນອັນນີ້ ເຫັນແມ່ພົ່ນອັນນີ້ແລ້ວແມ່ຊັອກ. ເອົາມາໃຫ້ປ້າລຸງເບິ່ງ ເຫັນເອົາໄປຖິ້ມ. ເບິ່ງ ຕັກເອົານ້ຳມັນນຳ. ໂອເຄ ເອົາໃຫ້ແມ່ກິນ ຢ້ານແມ່ເປັນອີກ. ເອົາ ຊົດເອົານ້ຳມັນ ຊົດນ້ຳມັນນຳ ມັນຈັ່ງແຊບ. ກະທຽມບໍ່? ຂູດຜັກບົວນະ. ມາພີ່ນ້ອງເອີຍ ກິນເຂົ້ານຳກັນເດີພີ່ນ້ອງເດີ. ຢ່າຫືລູກ ຢ່າຫື. ອັນນີ້ກໍຕ້ອງໃຫ້ເຕັມຖ້ວຍເລີຍນີ້ເນາະ. ເຂົ້າເຊົ້າ ເຂົ້າທ່ຽງຢູ່ໃນນີ້. ເຂົ້າທ່ຽງເລີຍ ມື້ເຊົ້ານີ້ກິນນະ. ນັ່ງຢູ່ຕິລູກ ຢ່າເຮັດລູກເສື້ອໄປຊັ້ນນະ. ນັ່ງຄືພໍ່ນີ້ ນັ່ງຄືພໍ່ເຮົາ. ເອົາເສື້ອເຮົາອອກລູກ ມັນຊິຂາດນະ. ເປັນບ່າວແລ້ວກໍຕ້ອງນັ່ງໄປຊິ ຄຳໃຫຍ່ນະ. ນະ ນີ້ບໍ່? ເອົານັ່ງຂັດສະໝາດລູກ ຂັດສະໝາດ. ປັບ ເນາະ ເດີ. ເອົາບໍ່ກຸ້ງ? ກິນເລີຍ. ເພິ່ນກິນກ່ອນ. ແບບຢາກກິນຮ້ອນໆ ເຜັດໆຫັ້ນນະ ເພາະວ່າປາກມັນຂົມ ປາກມັນຫຼາຍມື້. ຊົດເອົາ ສຸກິ ນັ້ນແຫຼະ ກໍຄະລຳເອົາໂຕແນວມັນຜິດໄອຫັ້ນແຫຼະບັດນີ້. ເວີຍ ເຢັນ ເອົາ ມາ ມາ ນີ້ ມາ ນີ້ກໍໄດ້ ເອົາ ມາ ມາ ສູດເຂົ້າມາ ເອົາ ເອີ ຖືບໍ່? ເຢັນກົ້ນບໍ່? ເຢັນກົ້ນ. ຄະລຳເອົາ ຢາກໍຄືກັນ ກິນໄປໂລຍໆ ເລີຍແຫຼະ. ໂອ້ ໜາວຊິບໍ່ແຕ່ລະມື້ ເຢັນຊິເດ້ ມັນຢູ່ເບື້ອງໃນພັດເຢັນຢູ່ ແຕ່ວ່າມັນບໍ່ໄດ້ລົມແບບນີ້ເດ້ເນາະ. ມັນເຢັນຢູ່ ນີ້ມັນຢູ່ນອກ ມັນເຢັນເດ້. ສຽງດັງແລ້ວ ປ້າລຸງບໍ່ໄດ້ຍິນ ປ້າລຸງນີ້ໄລ່ເດ້. ເອົາລົງອີກ ພໍດີກິນເຂົ້າອີ່ມພີ່ນ້ອງເອີຍ ດຽວໃຫ້ເພິ່ນກິນເຂົ້າຕໍ່ກ່ອນ. ດຽວບ່າວຕູນຊິມາເບິ່ງຄ່າໃຊ້ຈ່າຍໃນຮອບນີ້ເນາະ ເບິດເທົ່າໃດ? ດຽວບ່າວຕູນຊິໄລ່ເບິ່ງກ່ອນ ຈ່າຍແຕ່ລະຮອບ ແຕ່ລະຮອບມີບິນມັນຢູ່. ຊິມືດແດ່ເດີພີ່ນ້ອງເດີ ຂໍໂທດຂໍອະໄພຫຼາຍໆ ຮອດເຮືອນແລ້ວ. ດຽວບ່າວຕູນເອົາໂທລະສັບເຄື່ອງມາໄລ່ເບິ່ງກ່ອນ. ໂອ້ ຄີບໄມ້ຖູ່ກໍເປັນເນາະ ເກັ່ງດີນີ້ ສົມວ່າເປັນບ່າວດີແຫຼະອັນນີ້. ກິນເຂົ້າໄປນຳ ເບິ່ງກາຕູນໄປນຳ. ໂຕບິນແລກບໍ່ໂຕນີ້ເນາະ ເບິດໄປຢູ່ 1,544,000 ພີ່ນ້ອງເອີຍ ໂຕນີ້ ບິນແລກ. ບິນທີສອງ ບິນທີສອງນີ້ເບິດໄປຢູ່ 1,750,000 ເນາະ. ມີແຕ່ຫຼັກລ້ານຂຶ້ນໄປນະພີ່ນ້ອງ. ບິນທີສາມ 1,571,000 ບິນທີສາມເນາະ. ແຕ່ຫຼັກລ້ານ ບິນທີສາມ ບິນທີສີ່ 1,320,000. ງົວເຂົ້າເລີນລະບາດນີ້. ຕົວນີ້ເປັນໃບພວກເອັກໂກ ເອັກຊະເຣ ວ່າເປັນຫຍັງ ເປັນຫຍັງນະພີ່ນ້ອງ ຢູ່ໃນນີ້. ໄຂ່ຫຼັງເບື້ອງຊ້າຍຂະໜາດປົກກະຕິ ໄຂ່ຫຼັງ ເນື້ອເຍື່ອສະໝ່ຳສະເໝີ ສະແກນໝາກໄຂ່ຫຼັງ ຕໍ່ຫຍັງ ຕໍ່ຕິ່ງ ມີໜິ້ວຂະໜາດ 5 ມິລລິກຣາມນີ້ ມັນໃຫຍ່ຫຼືມັນນ້ອຍພີ່ນ້ອງ? ບ່າວຕູນກໍບໍ່ຮູ້ວ່າມັນຂະໜາດສ່ຳໃດຫັ້ນນະ. ມີໜິ້ວເດ້ເພິ່ນກໍໄດ້ ໜິ້ວໄຂ່ຫຼັງນະ ມີໜິ້ວໄຂ່ຫຼັງນີ້ ຈັກເທົ່າໃດເນາະ ມັນໃຫຍ່ສ່ຳໃດຫັ້ນນະ ບ່າວຕູນກໍບໍ່ຮູ້ນີ້ກໍໄດ້. ແລ້ວກໍມາບວກກັບໂຕນີ້ແຫຼະ ໂຕອັນມົດລູກ ອັນຫຍັງ ປີກມົດລູກໃຊ່ບໍ່ເພິ່ນເອີ້ນນະພີ່ນ້ອງ ທີ່ເພິ່ນເຈັບຫັ້ນແຫຼະ. ຖືວ່າໜັກເຕີບຢູ່ ຮອບນີ້ກໍໄດ້ ກໍຢ່າມັນພີ່ນ້ອງເນາະ. ເກັບໄວ້ກ່ອນ ຊຸມເປັນນັ້ນນະ ໃບເອັກໂກເພິ່ນ. ງົວເຂົ້າເລີນ ແລ້ວກໍມີ ສົງໄສລືມຈ່າຍ ລືມເອົາບິນໃຫ້ບໍ່ ຕອນນັ້ນ ຫຼືວ່າແນວໃດພີ່ນ້ອງເອີຍ. ບ່າວຕູນຊິໄລ່ລວບລວມທັງເບິດພີ່ນ້ອງເນາະ. ໜາວເດ້ ມື້ນີ້ກໍໄດ້ເຢັນ ເຢັນ. 1 ລ້ານ 1 ລ້ານ 3 2 0 0 ບວກ 1,771,000 ບວກ 1,750,000 ບວກ 1,544,000 ເບິດໄປຢູ່ 6 ລ້ານ ລົມແຕ່ພີ່ນ້ອງເອີຍ ເບິດໄປຢູ່ 6,300,000 67,000 ກີບ ພີ່ນ້ອງເອີຍ. ຄ່າຮັກສາໃນຮອບນີ້ເນາະ ລວມທັງເບິດທັງມວນນີ້ນະ ຖືວ່າໜັກພໍສົມຄວນ ຮອບນີ້ກໍໄດ້ປະມານ 10,000 ບາດເນາະ ໝື່ນໜ້ອຍໆ ພີ່ນ້ອງເອີຍ. ເອົາ ກະຢ່າມັນດອກພີ່ນ້ອງເນາະ ກະຂໍໃຫ້ມັນດີມັນເຊົາວ່າຊັ້ນຊະ ໄດ້ມີຊີວິດກັບຄືນມາກະດີແຫຼະເນາະ ສາທຸແຫຼະພີ່ນ້ອງເອີຍ. ກໍຄິດນຳບໍ່ຕູນ ໂອ້ຍ ໄປເຫັນແລກໆ ບໍ່ຈັກຄວາມຊິເວົ້າ ບໍ່ຈັກຄວາມຊິວ່າ ຈົນສັ່ນ ໄປເຫັນເພິ່ນແລກໆ ກໍໄດ້ພີ່ນ້ອງເອີຍ ຕີງຍັງບໍ່ໄດ້ ຫາຍໃຈພະແງບພະແງບຢູ່ເນາະ ຖືວ່າຕາຍແລ້ວເກີດໃໝ່ກໍວ່າໄດ້ນະ. ທາງເມຍນີ້ກໍໄດ້ ຍິ່ງດີແຕ່ມີບຸນນັ້ນແຫຼະພີ່ນ້ອງເອີຍ ບຸນຊ່ອຍວ່າຊັ້ນຊະເນາະ ຖືວ່ານັ້ນແຫຼະພີ່ນ້ອງ. ງົວຫຼາຍຢູ່ ຖືວ່າສາມສີ່ຄືນພີ່ນ້ອງ ສາມຄືນບໍ ນອນ ຈ່າຍຄ່າຫືດຄ່າຢາຄ່າຫ້ອງລວມເບິດນັ້ນແຫຼະເນາະ. ມາເບິ່ງນີ້ ມັນເສຍຫາຍ ມັນເສຍຫາຍໃນຄັ້ງນີ້ ດີ ໂດຍ ເທົ່າໃດ ລວມໄປເບິດ ໂອ້ ເກືອບ 7 ລ້ານ 6 ລ້ານ 6 ລ້ານປາຍ ເພາະວ່າໄລ່ຄ່າລົດຄ່າຫຍັງກໍ 7 ລ້ານ 7 ລ້ານກວ່າ ແມ່ນ 7 ລ້ານປາຍພຸ້ນແຫຼະ ເພາະວ່າຄ່າລົດນຳແດ່ຫັ້ນນະ ກໍຊິວ່ານະ ໜີບໄມບໍ່ໄດ້ຍິນ ຊິວ່າແນວໃດເນາະ ກະຢ່າມັນແຫຼະ ເຮັດແນວໃດຊັ້ນ ຊື້ອັນນັ້ນກ່ອນ ຊິຫາໃຊ້ເດີ ຊື້ເມຍໃໝ່ພີ່ນ້ອງເອີຍ ແມ່ນ ຊື້ເມຍໃໝ່ວ່າຊັ້ນຊະເນາະ ສ່ຳຊື້ເມຍໃໝ່ແລ້ວ ຕາຍຄືນ ຕາຍເລີຍຕິ ຕາຍຄືນນີ້ເລີຍ ກໍຊິວ່າເນາະ ກະຢ່າມັນດອກ ມາຮອດບ້ານຮອດຊ່ອງ ໃຫ້ມັນດີມັນເຊົາຫັ້ນແຫຼະ ນັບແຕ່ນີ້ຕໍ່ໄປເນາະ ກະມີແຕ່ວ່າລະມັດລະວັງຫັ້ນແຫຼະ ໃນການຢູ່ການກິນ ມັນເປັນແນວໃດກໍໄດ້ເນາະ ເພາະວ່າມັນຍາກເດ້ ມັນເປັນຫຍັງມາ ມັນບໍ່ມີຜູ້ຢູ່ນຳນະ ພີ່ນ້ອງ ບາງເທື່ອບໍ່ຕູນໄປວຽກໄປງານ ຄືເຫັນນັ້ນແຫຼະ ບາງເທື່ອມັນມາຄ່ຳ ເພື່ອຊິມາຮອດຈັ່ງຊີ້ນະພີ່ນ້ອງ ແລ້ວມັນບໍ່ມີຜູ້ເບິ່ງ ກໍຊິວ່ານັ້ນນະ ຍິ່ງນັບແຕ່ນີ້ຕໍ່ໄປນີ້ກໍແຮ່ງຊິອັນນັ້ນແຫຼະ ແຮ່ງຊິ ບໍ່ມີແລ້ວ ແຮ່ງຊິບໍ່ມີຄົນເບິ່ງແຫຼະພີ່ນ້ອງເອີຍ ແຮ່ງຊິບໍ່ມີຜູ້ຢູ່ນຳ ແມ່ປ້າລາວກໍຊິໄປໄທຄືເວົ້າ ພໍດີທັງປ້າກັບລຸງ ແລ້ວກໍຫຼານ ເພິ່ນກໍຊິລົງໄປໄທວ່າຊັ້ນ ຂ້າມໄທໄປເຮັດງານ ບໍ່ໄປກໍບໍ່ໄດ້ ລາວກໍອັນເອົາເງິນເພິ່ນເຮັດບັດເດ້ ເງິນລ່ວງໜ້າ ເຮັດບັດເຮັດເບີ ມັນອອກດອກເລີຍ ແລ້ວມັນ ຄືເວົ້າຫັ້ນແຫຼະເນາະ ແລ້ວກໍຊິຍາກແລ້ວບາດນີ້ ແລ່ນຊ້າຍແລ່ນຂວາແລ້ວໂຕກໍໄດ້ ແມ່ນ ຈັກໄດ້ງົວ ຈັກອັນໃດແບ້ ເປັດໝູກາໄກ່ຢູ່ນາ ນ້ອງຕີໜຶ່ງໄປຮຽນ ພີ່ນ້ອງ ມັນບາງເທື່ອພັດຖືກຊ່ວງບໍ່ຕູນບໍ່ໄດ້ຢູ່ຈັ່ງຊີ້ນະ ຄັນບໍ່ຕູນຢູ່ກໍພໍໄດ້ຊ່ອຍຈັ່ງຊີ້ນະ ກໍຊິລຳບາກໄປອີກແລ້ວ ເພີ່ມເຕີມໄປອີກແລ້ວ ໜັກຢູ່ນະ ຈະມັນເຮັດໄດ້ຊະ ຈັກຊິວ່າແນວໃດ ມັນຍາກມັນຊາແລ້ວກໍມີແຕ່ງົວໃຜກໍຂາຍໂລດແຫຼະ ໜັງກະຕິວຫັນຫວນໄວ້ ຍັງງົວ ຂາຍກໍເພິ່ນເຫັນເຮົາແບບເປັນຈັ່ງຊີ້ ເພິ່ນບໍ່ຢາກໄດ້ລາຄາ ກົດລາຄາຫັ້ນແຫຼະ ແມ່ນ ເຮັດໄດ້ຊະ ອີຫຍັງກໍຕາມ ເຮົາເພິ່ນຈັກວ່າເຮົາແບບພໍ່ຄ້າເພິ່ນ ເຮົາແບບເຮົາເດືອດຮ້ອນນະ ເດືອດຮ້ອນເງິນ ວ່າຊັ້ນຊະ ມັນຊິບໍ່ເປັນລາຄາ. ແຕ່ວ່າມັນກະຄືເວົ້າຫັ້ນແຫຼະ ງົວນ້ອງ ງົວປ້າ ກະລວມໆກັນນັ້ນແຫຼະ ເປັນ ຂາຍກໍບໍ່ໄດ້ຫຼາຍດອກ ປ້າລຸງເອີຍ ມັນບໍ່ເປັນລາຄາ. ມາໄປມາສູ້ແບ້ບໍ່ໄດ້ຊ້ຳແຫຼະ. ແມ່ນ ແບ້ເປັນລາຄາ ເລື່ອງລາຄານີ້ ສູ້ແບ້ບໍ່ໄດ້ຊ້ຳ ແບ້ນີ້ໂຕໜຶ່ງລ້ານສີ່ລ້ານຫ້າ 2000 ກໍຊິຂາຍຢູ່ ເພາະວ່າເບິດເງິນຢູ່ເດ້. ຂາຍຢູ່. ໂຍ ມັນຈຳເປັນກໍຂາຍແລ້ວເຮີ້ຍ ເຮັດໄດ້ຊັ້ນເນາະ ພໍໄດ້ໃຊ້ໄດ້ສອຍ ພໍ່ຄ້າເພິ່ນມາເບິ່ງ. ມັນຂະມັງແຫຼະ ຢ່າມັນອອກແມ່ແຜ່ລູກຢູ່ເດ້ ງົວກໍໄດ້ ງົວທີໜຶ່ງໄວ້ໃຫ້ເພິ່ນນັ້ນແຫຼະພີ່ນ້ອງເອີຍ ກະແຫ່ເຮືອນແຫ່ຊານໄວ້ວ່າຊັ້ນຊະ ແຫ່ຕົນແຫ່ໂຕໄວ້ ບັດຍາມສຸກເສີນແນວນີ້ແຫຼະ ເຕັ້ນຫາຄິດຫຍັງບໍ່ອອກ ຊອກຫຍັງບໍ່ຖືກ ກະພໍໄດ້ຊ່ອຍຈັ່ງຊີ້ນະ ພີ່ນ້ອງ ໃນຍາມເຮົາມັນຊີ້ແຫຼະ ສຸກເສີນແນວນີ້ແຫຼະ ກະຖືວ່າໄດ້ມີໄວ້ກໍດີວ່າຊັ້ນຊະ. ມີເຫັນ ຂອງແນວນີ້ ມີໄວ້ ບໍ່ມີເງິນກໍຢ່າ ແບບເຮົາມີງົວມີຫຍັງ ເຮົາໄປຢືມເພິ່ນກໍງ່າຍແດ່. ຕ້ອງແນວເພິ່ນແນມເຫັນຫັ້ນນະ. ໂດຍ. ມີດິນບໍ່ ມີງົວມີຄວາຍບໍ່ ໄປຢືມໝູ່ກໍງ່າຍ ເພາະວ່າຖ້າວ່າເຮົາຫາບໍ່ທັນ ແລ້ວກະບັດຍາມໝູ່ຢາກໄດ້ ກໍຍັງວ່າແນມເຫັນງົວຈັ່ງຊີ້ນະພີ່ນ້ອງ ກໍຊິວ່າແນວນີ້ ມີໄວ້ ເອົາ ແລ້ວຈັ່ງຄ່ອຍວ່າກັນອີກເທື່ອໜຶ່ງ ໂດຍ ເນາະ. ມັນກະອັນນັ້ນແຫຼະພີ່ນ້ອງເອີຍ ຊິວ່າແນວໃດ ກະນີ້ແຫຼະພີ່ນ້ອງເອີຍ ກະຄ່າຫືດຄ່າຢາເບິດໄປຢູ່ 6 ລ້ານປາຍ ເກືອບ ກະໄລ່ລວມຄ່າລົດກະ 7 ລ້ານປາຍພຸ້ນແຫຼະເນາະ. ເນາະ ວ່າເພິ່ນແທງ ຈັກແທງເພິ່ນໄດ້ວ່າມາອາບນ້ຳເຫັນດຳ ແທງດູດຕອນນັ້ນ ອັນເຈາະຕອນນັ້ນ ບໍ່ຮູ້ ຊັອກກັນບໍ່ຈັກແຫຼະ. ຈັກ ອັນນີ້ຈັກແມ່ນເນາະ. ເອົາ ຄ່າຫືດຄ່າຢາກະນີ້ແຫຼະພີ່ນ້ອງເອີຍເນາະ ກະອັນນີ້ເນາະ ທາງບ່າວໂຕນກະຕ້ອງຂອບບຸນຂອບຄຸນເດ້ ຂອບອົກຂອບໃຈທາງ ໂດຍ ພໍ່ ແມ່ຄູມາລາ ແລະ ພໍ່ບຸນມາ ແສງວິໄຊເນາະ ທາງພໍ່ກັບແມ່ລາວກະໄດ້ເຫັນໃນຄລິບ ເຫັນໃນຄລິບແລ້ວກະດູໂຕນລາວ ເຫັນແລ້ວ ໂອ້ຍ ຄືຈັ່ງວ່າເປັນແນວນັ້ນເນາະ ບ່າວໂຕນເດ້ ວ່າຊັ້ນ. ທາງພໍ່ກັບແມ່ລາວກະໄດ້ຊົດຊ່ອຍຄ່າຫືດຄ່າຢາ ໂດຍ ໃນຄັ້ງນີ້ວ່າຊັ້ນຊະເນາະ. ບຸນຂອບຄຸນເດີ ພໍ່ກັບແມ່ເດີ ຄ່າ ຖືວ່າຊ່ອຍໄດ້ຫຼາຍເລີຍແຫຼະພີ່ນ້ອງເອີຍ ທັງພໍ່ກັບແມ່ລາວໄດ້ຊ່ອຍມາກະ 300 ລອນເນາະ ກະໄດ້ຢູ່ 6 ລ້ານໜ້ອຍໆ ກະພໍດີຄ່າຫືດ ໂດຍ ຄ່າຢາພໍດີເນາະ ກະ ໂອ້ ດີໃຈທາງບ່າວໂຕນກະໄດ້ ທີ່ເພິ່ນໄດ້ແນມເຫັນວ່າຊັ້ນຊະເນາະ ໄດ້ຊົດຊ່ອຍ ກະຖືວ່າລອດຕາຍນຳພໍ່ກັບແມ່ລາວກໍວ່າໄດ້ເດ້ ເພາະພໍ່ແມ່ລາວຊ່ອຍຄ່າຫືດຄ່າຢານະພີ່ນ້ອງເອີຍເນາະ ກະບໍ່ມີຫຍັງຕອບບຸນແທນຄຸນ ທາງບ່າວໂຕນກະສອງມືເກົ້າໃສ່ຫົວເນາະ ກະຂອບບຸນຂອບຄຸນຫຼາຍໆເນາະ. ໂດຍ. ເອົາ ກະເຈົ້າໂຕແຫຼະ ຂອບບຸນຂອບຄຸນທາງແມ່ລາວເນາະ ທີ່ຊ່ອຍຊີວິດໃນຄັ້ງນີ້ ເນາະ ພໍ່ກັບແມ່ທີ່ເພິ່ນຊ່ອຍຄ່າຫືດຄ່າຢາ ຫຼືວ່າຊ່ອຍຊີວິດ ຊື້ຊີວິດຫັ້ນແຫຼະ ຊື້ຊີວິດໃໝ່ ແມ່ນ ວ່າຊັ້ນຊະ. ກະຂອບບຸນຂອບຄຸນເນາະ ກະດີໃຈ ເຮົາກະຂອບອົກຂອບໃຈຫຼາຍໆ ກະຄືເວົ້າຫັ້ນແຫຼະ ບໍ່ຄິດວ່າເຈົ້າຂອງຊິລອດຫັ້ນນະ ແບບເວົ້າມາແລ້ວນ້ຳຕາມັນຢາກໄຫຼແລ້ວ. ຂອບບຸນຂອບຄຸນພໍ່ກັບແມ່ຫຼາຍໆ. ຕື່ນຕັນພີ່ນ້ອງເອີຍເນາະ ກະດີໃຈຫັ້ນແຫຼະວ່າຊັ້ນຊະ ມັນຊາບຊຶ້ງຫັ້ນນະພີ່ນ້ອງເອີຍ ກະອວຍພອນໃຫ້ທັງພໍ່ກັບແມ່ລາວແຫຼະ ຢູ່ດີມີແຮງເນາະ. ກະໃຫ້ພໍ່ກັບແມ່ກະຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພໍ່ກັບແມ່ເດີ ໃຫ້ລູກມາສ່ຳໃດກະກັບໄປຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ. ສາທຸ. ເຮົາກະບໍ່ມີຫຍັງຕອບບຸນແທນຄຸນທາງລູກກະໄດ້ເນາະ ກະມີແຕ່ຄຳອວຍພອນອວຍໄຊທີ່ຈະ ໂດຍ ສົ່ງເຖິງຫາທາງ ແມ່ຄູມາລາ ແລະ ພໍ່ບຸນມາ ແສງວິໄສ ທາງພໍ່ກັບແມ່ລາວກໍຊົດຊ່ອຍໂດຍຕະຫຼອດມາ ພີ່ນ້ອງເອີຍ. ກໍຊ່ອຍມາຄັ້ງນີ້ກໍຖືວ່າຍິ່ງໃຫຍ່ເລີຍວ່າຊັ້ນຊະເນາະ. ໂດຍ ຢື້ຊີວິດຄົນຄົນໜຶ່ງໄວ້ນະ ພີ່ນ້ອງເອີຍ. ກໍຂອບບຸນຂອບຄຸນຫຼາຍໆ ທັງພໍ່ກັບແມ່ ກໍຂໍໃຫ້ພົບເຈີແຕ່ສິ່ງດີໆ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍເດີ ປາສຈາກໂລກໄພໄຂ້ເຈັບທັງປວງທັງຫຼາຍເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພເນາະ. ຂໍໃຫ້ ໂດຍ ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳຂໍໃຫ້ລວຍເດີ ທັງພໍ່ກັບແມ່ເດີ. ສິ່ງທີ່ສຳຄັນກໍຄືສຸຂະພາບ ຂໍໃຫ້ຢູ່ດີມີແຮງເນາະ. ສາທຸເດີເນາະ. ກໍຂາດບໍ່ໄດ້ພີ່ນ້ອງເອີຍ ຕັ້ງແຕ່ໄດ້ເຂົ້າໂຮງບານ ທາງພໍ່ແມ່ພີ່ນ້ອງ ຫຼືວ່າທາງ FC ຄອມເມັນເຂົ້າມາ ໂດຍ ຫຼືວ່າລູກໄລ່ແດ່ເນາະ ຕິດຕໍ່ ມາທາງແຊັດສ່ວນໂຕເນາະ ກໍຄອຍເປັນກຳລັງແຮງໃຈໃຫ້ເນາະ ໂດຍ ພີ່ນ້ອງ. ກໍຂອບບຸນຂອບຄຸນຫຼາຍໆ ທີ່ສົ່ງກຳລັງແຮງໃຈໃຫ້ໂດຍຕະຫຼອດມາ ໂດຍ ເນາະ. ມີຫຍັງຕອບບຸນແທນຄຸນແຫຼະ ທາງບ່າວຕູນກໍໄດ້ ຂໍໃຫ້ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆເດີ ໂດຍ ເນາະ. ສຳລັບຄລິບນີ້ ບ່າວຕູນກໍຊິໄດ້ຂໍຈົບລ່ຳລາກ່ອນ ພີ່ນ້ອງເອີຍ. ມາຮອດເຮືອນຮອດຊານແລ້ວ ໂດຍ ເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພີ່ນ້ອງ. ພົບເຈີກັນໃໝ່ເດີ ພີ່ນ້ອງເດີ. ສຳບາຍດີເດີ ພີ່ນ້ອງເດີ ສຳບາຍດີ. ໄປ ມີແຕ່ວ່າຜູ້ລະງົວເຕັມປຶ້ງຢູ່ ພີ່ນ້ອງເອີຍ. ງົວເຂົ້າເຮືອນ ຈັກຊິແມ່ນງົວໃຜເດີ ພຸ້ນນະ ເບິ່ງ ເບິ່ງ ພຸ້ນນະ ໄປໄລ່ເພິ່ນອອກນີ້ ປິດປະຕູໄວ້ພຸ້ນນະ. ເບິ່ງ ເບິ່ງ ບໍ່ແມ່ນງົວເຮົາເອງດອກ ພີ່ນ້ອງເອີຍ.